ສະບາຍດີ. ຂ້າພະເຈົ້າຊື່ທ້າວ ຈາຢາງ ແດນສະຫວັນ. ຂ້າພະເຈົ້າຊື່ ສຸນທາ ເທົ່າດົງໄຊ ແລະ ອີກຜູ້ໜຶ່ງກໍຄືຜູ້ໄທເນາະ ນ້ຳເພັດ ພັນທະວົງ. ມື້ນີ້ພວກເຮົາເຂົ້າມານຳສະເໜີກ່ຽວກັບແຫຼ່ງທີ່ມາຂອງສຽງ ວ່າສຽງນີ້ເກີດຈາກການສັ່ນສະເທືອນຂອງວັດຖຸ. ສະນັ້ນເຮົາຈຶ່ງເອົາກະໂປງສອງອັນ ແລ້ວເອົາຜ້າຢາງມາມັດໃສ່ ຄືແນວນີ້ເນາະ ເອົາຜ້າຢາງມາມັດໃສ່. ຫຼັງຈາກນັ້ນເຈາະຮູນ້ອຍໆ ແລ້ວຈະເອົາສາຍເລັກສາຍຢາງອີ່ຫຍັງກໍຢ່າເນາະ ເອົາສາຍນ້ອຍໆ ມາຕໍ່ໃສ່ທັງສອງອັນ ຕໍ່ໃສ່ທັງສອງອັນເຂົ້ານຳກັນ ແລ້ວຜູ້ໜຶ່ງເວົ້າ ຜູ້ໜຶ່ງຈະໄດ້ຍິນວ່າ ອັນສຽງນີ້ນະ ມັນເກີດສັ່ນສະເທືອນຈາກບ່ອນໜຶ່ງໄປຫາບ່ອນໜຶ່ງ ຜູ້ໜຶ່ງເວົ້າແລ້ວສັ່ນສະເທືອນບ່ອນນີ້ແລ້ວໄປ ແລ້ວມັນກໍຈະດັງມາຫາ ອັນອີກຕົວໜຶ່ງຕົວນີ້ ແລ້ວເຮົາສາມາດຕໍ່ເປັນຫຼາຍໆອັນວ່າ ອັນນີ້ ຫຼືເຮົາຈະຕໍ່ເປັນຫຼາຍໆອັນ ຄືເວົ້າຜູ້ໜຶ່ງແລ້ວຫຼາຍໆຄົນຈະໄດ້ຍິນ ກໍຄືເຮົາເຮັດມາຕາມຕົວນີ້ເນາະ ແລະ ເບິ່ງເລີຍ ເຮົາສາມາດຟັງເປັນກຸ່ມກໍໄດ້ ເປັນກຸ່ມກໍໄດ້ ຄົນໜຶ່ງ ຫຼືສອງຄົນກໍໄດ້ຄືກັນ. ເຮົາມາຟັງ ເຮົາມາເບິ່ງວິທີເນາະ. ຄືແນວນີ້ເນາະ ຄົນໜຶ່ງເວົ້າຢູ່ນີ້ແລ້ວ ຄົນໜຶ່ງເວົ້າຢູ່ນີ້ມາແລ້ວ ຫຼາຍໆຄົນຈະໄດ້ຍິນເຮົາເນາະ ວ່າເຮົາຈະໄດ້ຍິນຢູ່ບໍ່. ສະນັ້ນ ເຮົາມາທົດລອງຮັບຟັງກັນເລີຍເນາະ ໂດຍເອົາໄປເວົ້າຢູ່ນີ້ເນາະ ໄປຟັງກຸ່ມໄກເນາະ. ສະນັ້ນ ຟັງເລີຍ. ຮັລໂຫຼ ຮັລໂຫຼ ໄດ້ຍິນບໍ່? ໄດ້ຍິນສຽງຢູ່ບໍ່? ຕອນນີ້ກໍພໍເນາະ. ເອົາ ສະນັ້ນເຮົາກໍສາມາດປ່ຽນໄປຟັງຢູ່ບ່ອນໜ້ອຍທາງນັ້ນໄດ້ ວ່າໄດ້ຍິນຢູ່ທາງນັ້ນບໍ່? ຮັລໂຫຼ ຮັລໂຫຼ ໄດ້ຍິນບໍ່? ໄດ້ຍິນບໍ່? ຟັງທາງນີ້ມາໄດ້ຍິນບໍ່? ວ່າຈະໄດ້ຍິນເນາະ. ແລ້ວກໍອຸປະກອນຂອງພວກເຮົາກໍຄືເພື່ອໄປນຳໃຊ້ ເພື່ອໄປປະກອບກັບບົດສອນທີ່ໃນຊັ້ນມັດທະຍົມຕອນຕົ້ນ ຫຼື ຕອນປາຍ. ສະນັ້ນສະຫຼຸບໄດ້ວ່າ ສຽງມີຄວາມສຳຄັນຫຼາຍໃນຊີວິດປະຈຳວັນເນາະ. ສະນັ້ນ ຜ່ານການທົດລອງແຫຼ່ງທີ່ມາຂອງສຽງຂອງພວກເຮົາກໍໝົດພຽງເທົ່ານີ້. ຂໍຂອບໃຈ.